ກາບສະບາຍດີທຸກຄົນເນາະ, ມື້ນີ້ກໍມາຢູ່ກັບຊ່ອງ ໄອແລ Channel ເຊັ່ນເຄີຍເນາະ, ຊ່ອງໃຫ້ຄວາມຮູ້ກ່ຽວກັບການເທຣດຄຣິບໂຕເຄີເຣນຊີເນາະ. ເຊິ່ງມື້ນີ້ຂ້ອຍກະຊິມາເທຣດອາຣີນາໂບເນາະທຸກຄົນ, ໃຊ້ເທັກນິກເທຣດສັ້ນຟັນກຳໄລເນາະທຸກຄົນເນາະ, ສ້າງເງິນລ້ານພຽງ 3 ນາທີເນາະທຸກຄົນເນາະ. ໃຫ້ທຸກຄົນຕິດຕາມເລີຍເນາະ ວ່າຂ້ອຍນຳໃຊ້ເທັກນິກໃດເນາະ. ໂອເຄ ກ່ອນອື່ນຂ້ອຍກໍເຂົ້າມາທີ່ຕົວນີ້ເລີຍເນາະທຸກຄົນ, ເຂົ້າມາອາຣີນາໂບເນາະ. ເຊິ່ງມື້ນີ້ຂ້ອຍເອົາງົບມາທີ່ 46 ຫຼຽນເນາະທຸກຄົນ. ຂ້ອຍຈະມາອອກສາມອໍເດີເນາະທຸກຄົນ. ຄລິບນີ້ໄດ້ຫຼືບໍ່ໄດ້ ຂ້ອຍກໍຈະເອົາລົງເນາະທຸກຄົນ. ອໍເດີແລກຂ້ອຍກໍຈະໄປຢູ່ທີ່ 25 ຫຼຽນເນາະທຸກຄົນ. ມາລຸ້ນນຳກັນເລີຍເນາະທຸກຄົນ ວ່າຂ້ອຍໃຊ້ແນວໃດເນາະ ເທັກນິກຕົວນີ້. ໂອເຄເນາະທຸກຄົນ, ອໍເດີນີ້ຂ້ອຍກໍຈະຕາມຊື້ຂຶ້ນໄປແລ້ວເນາະ, ຂ້ອຍຈະຕາມຊື້ຂຶ້ນໄປແລ້ວເນາະ ອໍເດີນີ້. ອັນເທັກນິກຕົວນີ້ຂ້ອຍບໍ່ຢາກໃຫ້ທຸກຄົນລອງໃຊ້ເນາະ, ເພາະວ່າຄວາມສ່ຽງມັນຫຼາຍເນາະທຸກຄົນເນາະ. ບາງທີເງິນທີ່ເຈົ້າເອົາມາລົງທຶນອາດຈະກາຍເປັນສູນກໍວ່າໄດ້ເນາະທຸກຄົນ. ໃຫ້ສຶກສາແລ້ວກະຮັບຊົມ ແບບວ່າໃຫ້ສຶກສາດີໆກ່ອນລົງທຶນເນາະທຸກຄົນເນາະ, ເພາະວ່າການລົງທຶນມີຄວາມສ່ຽງເນາະ. ເຮົາຕ້ອງລົງທຶນດ້ວຍຄວາມຮູ້ເນາະທຸກຄົນເນາະ. ຖ້າເຮົາລົງທຶນດ້ວຍຄວາມໂລບ ອາດຈະກາຍເປັນສູນກໍວ່າໄດ້ເນາະ. ໂອເຄເນາະທຸກຄົນ, ມາເບິ່ງອໍເດີແລກເປັນແນວໃດເນາະ. ໂອເຄ ວິນໄປເນາະທຸກຄົນ ອໍເດີແລກ. ມາເບິ່ງອໍເດີທີສອງເລີຍເນາະທຸກຄົນ. ອໍເດີທີສອງຂ້ອຍຈະໄປທີ່ 23 ຫຼຽນເນາະທຸກຄົນ. ຕົວນີ້ກໍຈະເປັນເທັກນິກເທຣດສັ້ນເນາະທຸກຄົນ. ຄືຂ້ອຍເຄີຍເຫັນຫຼາຍໆເທຣດເດີເນາະທຸກຄົນ ທີ່ແບບເຂົາເຈົ້າເທຣດເນາະ, ກໍຄືບາງຄົນນີ້ຢູ່ຕະຫຼາດເປັນຊົ່ວໂມງເນາະ ແຕ່ກໍຍັງບໍ່ສາມາດສ້າງກຳໄລໄດ້ເນາະ. ແຕ່ສຳລັບຂ້ອຍນີ້ ຂ້ອຍຈະໃຊ້ເທັກນິກໜ້ອຍເນາະ. ໂອເຄທຸກຄົນ, ອໍເດີນີ້ຊື້ຂຶ້ນໄປແລ້ວເນາະ. ມື້ນີ້ຂ້ອຍກໍເລີຍຈະມາແຈກເທັກນິກຕົວນີ້ເນາະ ໃຫ້ທຸກຄົນລອງປັບໃຊ້ເນາະ, ແຕ່ວ່າຕ້ອງເອົາເງິນເຢັນມາເທຣດເນາະທຸກຄົນ. ກໍຄືຕອນນີ້ຂ້ອຍກໍເອົາເງິນເຢັນມາເທຣດເນາະ, ບໍ່ແນະນຳໃຫ້ໃຊ້ເງິນຮ້ອນເນາະ. ເງິນຮ້ອນເປັນເງິນແນວໃດເນາະ, ບາງຄົນກໍບໍ່ເຂົ້າໃຈເນາະ. ໃຜທີ່ບໍ່ເຂົ້າໃຈກໍສາມາດໄປເບິ່ງຄລິບເກົ່າຂ້ອຍເນາະ, ຂ້ອຍກໍໄດ້ເຮັດໄວ້ເນາະ ວ່າເງິນເຢັນກັບເງິນຮ້ອນເປັນເງິນແນວໃດເນາະ. ມາເບິ່ງນຳກັນເລີຍເນາະທຸກຄົນ, ອໍເດີນີ້ວ່າເຮົາຈະວິນບໍ່ ຫຼືວ່າເຮົາຈະພາດເນາະ. ໂອເຄເນາະ, ຖືວ່າວິນໄປເນາະທຸກຄົນ. ຖືວ່າຄວາມສ່ຽງສູງເນາະທຸກຄົນ, ແຕ່ຜົນຕອບແທນມັນກະສູງຄືກັນເນາະທຸກຄົນ. ໂອເຄ ອໍເດີສຸດທ້າຍເນາະ, ຂ້ອຍກໍຈະໄປທີ່ 18 ເນາະທຸກຄົນ, 18.31 ຫຼຽນເນາະ. ເທັກນິກເທຣດສັ້ນເນາະທຸກຄົນ, ຂ້ອຍຈະມາອອກສາມອໍເດີເນາະທຸກຄົນ. ຂ້ອຍຈະບໍ່ຢູ່ໃຫ້ຫຼາຍເນາະທຸກຄົນ, ເພາະວ່າຄວາມສ່ຽງມັນຫຼາຍເນາະ. ເຮົາຕ້ອງຮູ້ເຖິງຄວາມສ່ຽງມັນເນາະ ກ່ອນເຮົາຈະລົງທຶນຫຍັງເນາະທຸກຄົນເນາະ. ບໍ່ແມ່ນວ່າເຮົາຈະຟັນເອົາແຕ່ກຳໄລຢ່າງດຽວ. ໂອເຄທຸກຄົນ, ຊື້ຂຶ້ນໄປແລ້ວເນາະ, ອໍເດີນີ້ຂ້ອຍຊື້ຂຶ້ນໄປແລ້ວເນາະທຸກຄົນ. ຊື້ຂຶ້ນໄປເລີຍ, ຕັດສິນໃຈຊື້ຂຶ້ນໄປເລີຍ. ມາເບິ່ງນຳກັນແລ້ວເນາະທຸກຄົນ. ການລົງທຶນມັນມີຄວາມສ່ຽງເນາະທຸກຄົນ, ຄວາມສ່ຽງກະສູງເນາະ, ຍອມຮັບວ່າຄວາມສ່ຽງສູງເນາະ. ອໍເດີນີ້ຂ້ອຍກະຢາກໝັ້ນໃຈໜ້ອຍໜຶ່ງເນາະ, ກໍເລີຍຕາມຊື້ຂຶ້ນໄປເນາະ. ມາລຸ້ນນຳກັນເລີຍເນາະ ວ່າມັນຈະປິດຊື້ ຫຼືວ່າປິດຂາຍເນາະ. ສ່ຽງເນາະທຸກຄົນເນາະ, ເພາະວ່າມັນຍັງເປັນເທຣນຂາລົງ. Heart's been broke too many times. I don't know what to believe. Because I'm strong and I'm ຂາລົງເນາະ. ໂອເຄເນາະທຸກຄົນ, ຖືວ່າພາດເນາະ, ອໍເດີທີສາມຖືວ່າພາດເນາະທຸກຄົນ. ແຕ່ວ່າຕອນນີ້ເຮົາກໍບວກຢູ່ເນາະທຸກຄົນ. ຕົວນີ້ກໍຈະເປັນເທັກນິກເທຣດສັ້ນເນາະທຸກຄົນເນາະ. ສ່ວນໃຜທີ່ຢາກລອງນຳໃຊ້ເນາະ ກໍສາມາດນຳໃຊ້ເນາະທຸກຄົນ, ເທັກນິກຕົວນີ້ເນາະ. ເຊິ່ງຂ້ອຍກໍບໍ່ແນະນຳປານໃດເນາະທຸກຄົນ, ເພາະວ່າຄວາມສ່ຽງມັນຈະຫຼາຍເນາະທຸກຄົນ. ແຕ່ວ່າຕອນນີ້ຂ້ອຍກໍບວກຢູ່ເນາະທຸກຄົນ, ຂ້ອຍເອົາມາແຕ່ 38 ເນາະ, ແຕ່ວ່າຂ້ອຍກໍບວກຢູ່ເນາະ, ຂ້ອຍກໍໄດ້ຢູ່ທີ່ 74 ຫຼຽນເນາະ. ຂ້ອຍກໍຢຸດເນາະ, ຂ້ອຍຈະບໍ່ອອກຫຼາຍອໍເດີເນາະທຸກຄົນ.